ສະບາຍດີ, ມື້ນີ້ຈະພາມາຕັດຮູບຢູ່ໃນໂປຣແກຣມ Photoshop ເນາະ. ໄປຕິດຕາມເບິ່ງນຳກັນ. ຄືຂ້າພະເຈົ້າຕ້ອງການຕັດຮູບຈອກເບຍນີ້ເນາະ ມາວາງໃສ່ເດີ່ນນີ້ ໃສ່ພື້ນທີ່ນີ້. ດັ່ງນັ້ນເຮົາຈະໄປເລີ່ມທີ່ຮູບທຳອິດນີ້ກ່ອນເນາະ. ເຮົາຈະເປີດຮູບໃຫ້ມັນໃຫຍ່ ແລ້ວກໍຊູມເຂົ້າມາເອົາໃກ້ແດ່ນະ. ນີ້ ການຕັດຮູບມັນຈະມີເຄື່ອງມືຫຼາຍຢ່າງທີ່ໃຊ້ແຕກຕ່າງກັນໄປເນາະ, ແຕ່ເຄື່ອງມືທີ່ຕັດຮູບຈຳພວກທີ່ເປັນວົງໝຸນ ຫຼືວ່າມັນໂຄ້ງແບບນີ້ນີ້ນະ ເຮົາຕ້ອງໄດ້ໃຊ້ເຄື່ອງມືທີ່ສາມາດດັດໃຫ້ໂຄ້ງຕາມນີ້ໄດ້ເນາະ, ໂດຍຈະໃຊ້ເຄື່ອງມືອັນນີ້, ຂ້າພະເຈົ້າຈະໃຊ້ເຄື່ອງມື Pen Tool ຕົວນີ້ເນາະ. ຕົວນີ້ Pen ແລ້ວກໍມາແຕ້ມໄປຕາມນີ້ໂລດແຫຼະເນາະ. ເຮົາຈະຊູມເຂົ້າມາໃກ້ໆກ່ອນ ເພື່ອໃຫ້ເຫັນຈຸດເສັ້ນຂອບຢ່າງລະອຽດເນາະ. ນີ້ ເຮົາສາມາດດັດໄດ້ເນາະ, ດັດໂຄ້ງໄດ້. ກໍເຮັດແນວນີ້ໄປເລື້ອຍໆນະ, ແຕ່ຖ້າສັງເກດເບິ່ງເວລາເຮົາວາງເມົານີ້ ມັນຈະເປັນສີຂາວໆອັນນີ້ມາ. ວິທີແກ້ກໍຄືໃຫ້ມາປັບທີ່ Opacity ຕົວນີ້ເນາະ ໃຫ້ເປັນ 0% ນະ. ເຫັນບໍ່? ມັນຈະຫາຍໄປນະ. ບາດນີ້ເຮົາກໍມາແຕ້ມຕໍ່ໂດຍການກົດປຸ່ມ Alternate ຄ້າງໄວ້ເນາະ, ແລ້ວກໍ Double Click ໃສ່ ແລ້ວກໍໄປຫາຈຸດທີ່ເຮົາຕ້ອງການ ນີ້ ດັດຕົວນີ້ ແລ້ວກໍກັບມາເລີ່ມໃສ່ຈຸດຂໍ້ຕໍ່ນີ້ເນາະ. Double Click ສອງບາດ. ກໍບໍ່ຕ້ອງເອົາໄປໄກຫຼາຍ, ຖ້າໄກໂພດມັນຈະດັດຍາກເນາະ. Double Click ໄປຕໍ່ອີກ, ເລື່ອນຕົວນີ້ກ່ອນ. ມາເລື້ອຍໆເນາະ. ການຕັດແບບນີ້ນີ້ກໍຕ້ອງໄດ້ໃຊ້ຄວາມພະຍາຍາມໄດ້ໜ້ອຍໜຶ່ງເນາະ, ອົດທົນ, ຕ້ອງໄດ້ໃຊ້ເວລາໄດ້ໜ້ອຍໜຶ່ງເນາະ. ຕັດມາເລື້ອຍໆ ຈົນກວ່າຈະມາຈອດທີ່ເກົ່າ. ຕັດເຂົ້າມາເລື້ອຍໆ, ກົດເມົາຄ້າງໄວ້ ດັດເສັ້ນໃຫ້ມັນໂຄ້ງໄປຕາມຮູບທີ່ເຮົາຕ້ອງການ ແບບນີ້. ຕອນນີ້ມັນຈອດແລ້ວເນາະ, ຈອດແລ້ວ, ແຕ່ເຮັດແນວໃດໃຫ້ມັນເກີດ selection ໃຫ້ມັນເລືອກໄດ້ເນາະ? ຄືຕ້ອງກົດປຸ່ມ Alternate ຄ້າງໄວ້ ແລ້ວກໍ Double Click ໃສ່ຮູບນີ້ນີ້ເນາະ, ໃສ່ຮູບຈອກນີ້ Double Click ໃສ່. ກັບຄືນເນາະ, ກົດປຸ່ມ Control ເນາະ, ກົດປຸ່ມ Control ຄ້າງໄວ້ ແລ້ວກໍ Double Click ໃສ່ນີ້. ຫຼັງຈາກນັ້ນເຮົາກໍຈັບເອົາ layer ນີ້ນີ້ layer ນີ້ Shape 1 ມາໃສ່ຖັງຂີ້ເຫຍື້ອນີ້, ລຶບຖິ້ມໄປເລີຍນະ. ດຶງມາໃສ່ນີ້. ເຫັນບໍ່? ຕອນນີ້ມັນຈະເກີດເປັນ selection ເສັ້ນເລືອກເຂົ້າມາແບບນີ້ເນາະ. ແລ້ວເຮົາກໍໃສ່ filter ໃຫ້ໜ້ອຍໜຶ່ງນະ ໃສ່ filter ໃຫ້ໜ້ອຍໜຶ່ງ ເຂົ້າຫາ select ແລ້ວກໍ modify ເນາະ filter ໄປຕາມນີ້. ຈາກຂັ້ນຕອນນີ້ເນາະ select modify ແລ້ວກໍ filter ອັນນີ້ເຮົາຈະໃສ່ຄ່າປະມານ 2 ເນາະ ໝາຍຄວາມວ່າການໃສ່ຄ່າ filter radius ນີ້ ໃຫ້ມັນເສັ້ນຂອບ ໃຫ້ມັນກົມກືນ ບໍ່ໃຫ້ແບບ ບໍ່ໃຫ້ມັນຕັດ ມັນຕັດທັນທີ ໃຫ້ມັນເປັນສີກົມກືນກັບພື້ນຫຼັງນະ. ໂອເຄໄປ. ຫຼັງຈາກນັ້ນເນາະ ເຮົາກໍຊູມອອກໄປ ແລ້ວກໍໃຊ້ເຄື່ອງມືອັນນີ້ນະ ໃນການຈັບ ເຮົາກໍຈັບມາວາງໃສ່ນີ້ໂລດແຫຼະນະ ເດ້ ຈັບມາວາງໃສ່ພື້ນຫຼັງທີ່ເຮົາຕ້ອງການ. ຖ້າຮູບເຮົາໃຫຍ່ໂພດ ເຮົາກໍປັບລົງ ປັບໄດ້ຕາມຕ້ອງການ. ຕອນນີ້ເຫັນບໍ່? ວາງໄດ້ຕາມຕ້ອງການນະ. ອັນນີ້ແມ່ນເອີ້ນວ່າການໃຊ້ເຄື່ອງມືໃນການຕັດຮູບຈຳພວກທີ່ເປັນຮູບໂຄ້ງເນາະ. ບໍ່ແມ່ນຮູບເສັ້ນຊື່ ຖ້າປະເພດເສັ້ນຊື່ມັນຈະຕັດງ່າຍຢູ່ແລ້ວເນາະ. ເດ ເຮົາຕັດໄດ້ ເຮົາມາວາງຕາມຈຸດທີ່ເຮົາຕ້ອງການ ຫຼືຕ້ອງການເອົາຮູບຕົວນີ້ໄປປະກອບກັບຮູບອື່ນທີ່ຕ້ອງການອອກແບບເປັນລາຍການໂຄສະນາສິນຄ້າເນາະ. ອາດຈະເອົາໄປວາງໃສ່ຮູບປ້າຍຫຍັງກໍໄດ້ເນາະ. ກໍການໃຊ້ເຄື່ອງມືຕັດ Hand Tool ນະ ກໍເບິດເທົ່ານີ້ເນາະ. ຂໍຂອບໃຈທີ່ຕິດຕາມຊົມ.